ມີທັງ FC ໃໝ່ ແລະ FC ເກົ່າພາກັນສົ່ງເຂົ້າມາຂໍສູດເຂົ້າໜົມຄູກັນຫຼາຍໆເນາະທຸກຄົນເນາະ. ເຄີຍເຮັດວິດີໂອລົງໄປແລ້ວລອບໜຶ່ງເນາະ ພາກັນຊອກຫາວິດີໂອບໍ່ເຫັນວ່າຊັ້ນ ກະແຊໄວ້ໜ້າເພຈແລ້ວເປັນຫຍັງວ່າບໍ່ເຫັນເນາະທຸກຄົນ. ມື້ນີ້ກໍເລີຍຊິມາເຮັດລົງໃຫ້ທຸກຄົນເບິ່ງໃໝ່ອີກຕື່ມລອບໜຶ່ງເນາະ ແບບລະອຽດເລີຍທຸກຄົນ. ຂັ້ນຕອນທຳອິດເຮົາກໍຈະໃຊ້ເປັນນ້ຳທຳມະດາປະສົມກັບເກືອ, ນ້ຳຕານ, ນ້ຳມັນພືດ ຕາມດ້ວຍຢີສເນາະທຸກຄົນເນາະ. ໃສ່ຢີສລົງໄປແລ້ວກໍຈະຄົນສ່ວນປະສົມໃຫ້ນ້ຳຕານ ແລະ ເກືອແຕກລະລາຍດີກ່ອນເນາະ. ຫຼັງຈາກເຮົາຄົນສ່ວນປະສົມແຕກລະລາຍດີແລ້ວລຽບຮ້ອຍແລ້ວ ເຮົາກໍຈະມາລ່ອນແປ້ງເນາະທຸກຄົນ. ໃຊ້ເປັນແປ້ງສາລີອະເນກປະສົງ. ຖ້າເປັນທາງເມືອງລາວນີ້ ແປ້ງສາລີອະເນກປະສົງ ເຂົາເຈົ້າກໍຈະພາກັນຮ້ອງວ່າແມ່ນແປ້ງເຂົ້າຈີ່ເນາະທຸກຄົນເນາະ. ແລ້ວກໍຈະລ່ອນທຸກຢ່າງລົງໄປເລີຍ. ຫຼັງຈາກລ່ອນແປ້ງສາລີອະເນກປະສົງແລ້ວລຽບຮ້ອຍແລ້ວ ເຮົາກໍຈະເອົາຜົງຄອຟຟີເມດນີ້ມາລ່ອນຄືກັນເນາະທຸກຄົນເນາະ. ສ່ວນປະສົມມະມອງ ເອລິດ ເອລິນກໍຈະຂຽນໄວ້ໃຫ້ໜ້າຄລິບເດີ. ຖ້າຜູ້ໃດຈົດບໍ່ທັນກໍຢຸດວິດີໂອ ແລ້ວກໍແຄປໜ້າຈໍໄວ້ ແລ້ວກໍຈົດເອົາເນາະທຸກຄົນເນາະ. ຫຼືວ່າບາງຄົນຢາກໄດ້ສູດເປັນພາສາອັງກິດ ກໍແຄປໜ້າຈໍ ແລ້ວກໍເອົາໄປແປເອົາເນາະທຸກຄົນເນາະ. ວິດີໂອນີ້ກໍຈະຍາວແດ່ເນາະທຸກຄົນເນາະ. ຖ້າຢາກເຮັດໃຫ້ເປັນກໍຕ້ອງເບິ່ງໃຫ້ຈົບເນາະທຸກຄົນ. ຖ້າວ່າເຮັດເຂົ້າໜົມຄູແລ້ວວິດີໂອ 1 ນາທີນີ້ ກໍໄດ້ແຕ່ຕອນຂ້ອຍທອດເຂົ້າໜົມຫັ້ນລະເດີທຸກຄົນ. ຢາກເຮັດໃຫ້ເປັນກໍຕ້ອງເບິ່ງໃຫ້ຈົບເນາະ. ອັນໃດມີສູດມະມອງ ເອລິດ ເອລິນກໍຂຽນໄວ້ໃຫ້ໜ້າຄລິບແບບນີ້ເນາະ. ຄັນຖ້າວ່າອັນໃດບໍ່ມີສູດມະມອງ ເອລິດ ເອລິນກໍບອກວ່າອັນນີ້ບໍ່ໄດ້ມີສູດໃຫ້ເດີ. ເວົ້າແລ້ວກໍກັບມາທີ່ເຮັດເຂົ້າໜົມຄູຕໍ່ເລີຍທຸກຄົນ. ຫຼັງຈາກຄົນແປ້ງປະສົມເຂົ້າກັນດີແລ້ວລຽບຮ້ອຍ ແລ້ວກໍຈະປິດແລັບພັກປະໄວ້ 1 ຊົ່ວໂມງເນາະ ຄັ້ງທີໜຶ່ງເນາະ. ພັກແປ້ງປະໄວ້ຄັ້ງທີໜຶ່ງ 1 ຊົ່ວໂມງທຸກຄົນ. ຫຼັງຈາກຄົບ 1 ຊົ່ວໂມງແລ້ວ ເຮົາກໍຈະມາເປີດຝາ ເອົາໃສ່ໄມ້ພາຍເນາະ ຄົນແຄ່ປີ້ນແປ້ງກັບລວງແປ້ງຊື່ໆເນາະທຸກຄົນເນາະ. ເຮັດແບບນີ້ເນາະ ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະປິດແລັບພັກປະໄວ້ ພັກແປ້ງປະໄວ້ 1 ຊົ່ວໂມງ ຄັ້ງທີສອງເນາະທຸກຄົນເນາະ. ພັກແປ້ງປະໄວ້ອີກ 1 ຊົ່ວໂມງຄັ້ງທີສອງ. ຕອນນີ້ກໍຄົບ 1 ຊົ່ວໂມງຄັ້ງທີສອງແລ້ວເນາະ ກໍຈະໄດ້ແປ້ງນຽນຂຶ້ນແບບນີ້ແຫຼະທຸກຄົນ. ແລ້ວກໍໃຊ້ໄມ້ພາຍຄົນປີ້ນແປ້ງກັບລວງແປ້ງແບບເດີມເນາະ. ເຮັດແບບນີ້ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະປິດແປ້ງພັກປະໄວ້ ບໍ່ໃຫ້ອາກາດເຂົ້າເນາະທຸກຄົນເນາະ. ເຮັດແນວໃດກໍໄດ້ ບໍ່ໃຫ້ອາກາດເຂົ້າ ພັກແປ້ງປະໄວ້ຂ້າມຄືນເລີຍທຸກຄົນ. ເຮັດເຂົ້າໜົມຄູນີ້ຕ້ອງໃຈເຢັນເນາະທຸກຄົນເນາະ. ຫຼືວ່າຜູ້ໃດບໍ່ຢາກພັກແປ້ງປະໄວ້ຂ້າມຄືນ ກໍເຮັດຕັ້ງແຕ່ເຊົ້າໆ ພັກແປ້ງໃຫ້ມັນໄດ້ປະມານ 5 ຊົ່ວໂມງ ຫຼື 6 ຊົ່ວໂມງ ແລ້ວກໍຈຶ່ງຄ່ອຍທອດເນາະທຸກຄົນເນາະ. ຕອນນີ້ມະມອງ ເອລິດ ເອລິນ ພັກແປ້ງປະໄວ້ຂ້າມຄືນແລ້ວ ຕື່ນເຊົ້າມາແລ້ວທຸກຄົນ. ມະມອງ ເອລິດ ເອລິນ ນັ້ນກໍຈະເຮັດກ່ອນໄປນອນ ຕື່ນເຊົ້າມາແລ້ວກໍມາທອດເນາະທຸກຄົນເນາະ. ກໍຈະໄດ້ສົມໜ້າຕາແປ້ງທີ່ເຮົາພັກໄວ້ດົນໆ ຂຶ້ນຟູງາມແບບນີ້ເນາະທຸກຄົນເນາະ. ໄດ້ຂຶ້ນຟູງາມແບບຊີ້ແລ້ວ ເຮົາກໍຈະມາຕຽມທອດກັນເລີຍທຸກຄົນ. ຕັ້ງໝໍ້ນ້ຳມັນໄວ້ ແລ້ວກໍມາໂລຍແປ້ງນວນ. ແປ້ງນວນນີ້ກໍໃຊ້ເປັນແປ້ງສາລີອະເນກປະສົງນີ້ແຫຼະເນາະທຸກຄົນເນາະ. ແລ້ວກໍເຄ່ຍແປ້ງລົງໄປເລີຍທຸກຄົນ ບໍ່ຕ້ອງນວດເນາະ. ຄັນຖ້ານວດແລ້ວຟອງອາກາດມັນຈະຫາຍເນາະທຸກຄົນເນາະ. ແລ້ວກໍເຄ່ຍແປ້ງລົງມາແບບນີ້ເລີຍທຸກຄົນ. ບໍ່ຖ້າໃຊ້ມືເນາະທຸກຄົນເນາະ ໃຊ້ເປັນແຕ່ໄມ້ພາຍຫຼິ້ນກັບແປ້ງເທົ່ານັ້ນເນາະທຸກຄົນເນາະ. ແລ້ວກໍຈະໂລຍແປ້ງນວນທາງໜ້າແປ້ງແບບຊີ້ ແລ້ວກໍຈະເຄ່ຍແປ້ງໄປໄວ້ໃຫ້ມັນເປັນຮູບເປັນຊົງງາມໆເລີຍເນາະ. ຜູ້ໃດມັກສະໄຕແບບໃດກໍຈັດໄປເລີຍເດີທຸກຄົນ. ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈະມາຕັດແບ່ງແປ້ງເນາະ ຈະເຮັດກ້ອນນ້ອຍກ້ອນໃຫຍ່ແບບໃດກໍເຮັດໄປໄດ້ຕາມໃຈມັກເລີຍເນາະທຸກຄົນເນາະ. ຫຼັງຈາກແບ່ງແປ້ງອອກມາແລ້ວ ມະມອງ ເອລິດ ເອລິນ ກໍຈະດຶງແປ້ງອອກ ແລ້ວກໍຈະໃຊ້ມືກົດແປ້ງລົງ ຍືດແປ້ງອອກໃຫ້ມັນເປັນແຜ່ນໆແບບນີ້ເນາະທຸກຄົນເນາະ. ຄວາມໜາບາງກໍປະມານ 1 ເຊັນນີ້ແຫຼະທຸກຄົນ ສຳລັບມະມອງ ເອລິດ ເອລິນ ເຮັດ. ແລ້ວກໍຈະຕັດແບ່ງແປ້ງໃຫ້ມັນເປັນແຕ່ລະຊິ້ນແຕ່ລະສ່ວນໃຫ້ສະເໝີກັນເນາະທຸກຄົນເນາະ. ຫຼັງຈາກນັ້ນແລ້ວ ເຮົາກໍຊິໃຊ້ໄມ້ທູໄປຈຸບນ້ຳມາຈິ້ມໃສ່ກັບແປ້ງແບບນີ້ເນາະທຸກຄົນ ຈິ້ມໃສ່ຕົງກາງແບບນີ້ເລີຍ. ແລ້ວກໍຈະເອົາແປ້ງອີກຕື່ມໂຕໜຶ່ງມາປະຄົບກັນແບບນີ້ເນາະທຸກຄົນ. ຢ່າຟ້າວໄປກົດມັນເດີ ແຄ່ປະຄົບກັນຊື່ໆເນາະທຸກຄົນເນາະ. ຂັ້ນຕອນນີ້ເຮົາກໍຕັ້ງໝໍ້ນ້ຳມັນໄວ້ແລ້ວລຽບຮ້ອຍແລ້ວເນາະ. ນ້ຳມັນເຮົາຮ້ອນປານກາງແລ້ວ ເຮົາກໍຈະຈັບແປ້ງມາຍືດຕົວອອກແບບນີ້ ແລ້ວກໍເອົາລົງໄປທອດກັນເລີຍເນາະທຸກຄົນ. ໃຊ້ໄຟກາງໃນການທອດເນາະທຸກຄົນເນາະ. ເຮັດເຂົ້າໜົມຄູນີ້ຕ້ອງໃຈເຢັນໆເນາະທຸກຄົນເນາະ ເຮັດໃຈຮ້ອນບໍ່ໄດ້ເນາະທຸກຄົນ. ຖ້າຜູ້ໃດໃຈຮ້ອນນີ້ ແປ້ງເຮົາມັນກໍຈະບໍ່ຂຶ້ນຟູງາມເນາະທຸກຄົນເນາະ. ເພາະວ່າສູດນີ້ເຮົາບໍ່ໄດ້ໃສ່ແປ້ງເໝັນ ຫຼືວ່າແປ້ງແອມໂມເນຍເລັ່ງແປ້ງໃຫ້ແປ້ງໄດ້ໄວເນາະ. ເຮົາກໍຈະເຮັດແບບສູດທຳມະຊາດ. ສ່ວນປະສົມຫຼັກທີ່ເຮັດໃຫ້ແປ້ງຂອງເຮົາມັນຂຶ້ນຟູມື້ນີ້ກໍແມ່ນຢີສເນາະທຸກຄົນເນາະ. ສອງມາລະແມ່ນພັກແປ້ງໃຫ້ໄດ້ຕາມທີ່ຂະໜາດແປ້ງຂອງເຮົາມັນຈະຂຶ້ນຟູເປັນຟອງອາກາດໃຫ້ເຮົາໄດ້ຫຼາຍໆເນາະທຸກຄົນເນາະ. ມະມອງ ເອລິດ ເອລິນ ກໍຂີ້ຄ້ານ ຖ້າແປ້ງດົນໆ ກະມາເຮັດກ່ອນໄປນອນ, ຕື່ນເຊົ້າມາກະມາທອດແບບຊີ້ແຫຼະທຸກຄົນ, ເຮັດງ່າຍໆເນາະ. ຖ້າຜູ້ໃດຢາກກິນຕອນແລງກະລຸກແຕ່ເຊົ້າມາເຮັດ ແລ້ວກະບ່າຍແລງແລ້ວກະທອດນະທຸກຄົນເນາະ. ເຫັນບໍ່? ຂະໜົມຄູຂອງເຮົາທອດອອກເປັນສີເຫຼືອງທອງງາມແບບຊີ້ ແລ້ວກະຈະໄດ້ແລ້ວເນາະທຸກຄົນເນາະ, ກະໜ້າແຊບ. ໄດ້ຂະໜົມຄູແຊບໆ ຫອມໆ ງາມແບບຊີ້ແຫຼະທຸກຄົນ. ຖ້າຜູ້ໃດມີຄວາມອົດທົນ ແລະ ໃຈອົດກັບມັນເນາະ, ເຮັດບໍ່ໄດ້ຍາກເນາະທຸກຄົນເນາະ, ເຮັດງ່າຍໆ. ຮອດບ່ອນມືນີ້ບໍ່ໄດ້ໄປນວດແປ້ງຊ້ຳເນາະ, ໃຊ້ໄມ້ພາຍຄົນຢ່າງດຽວເລີຍທຸກຄົນ. ແຕ່ຕ້ອງໄດ້ພັກແປ້ງໃຫ້ດົນໆເນາະທຸກຄົນເນາະ. ຕອນນີ້ກໍຊິທອດໃຫ້ທຸກຄົນເບິ່ງອີກຕື່ມລອບໜຶ່ງເນາະທຸກຄົນ. ຕອນເວລາດຶງແປ້ງຂະໜົມຄູລົງໝໍ້ນ້ຳມັນນີ້ເປັນຕາໝັ້ນໃຈຂະໜາດທຸກຄົນ, ຍືດເດີທຸກຄົນ. ຢ່າໄປຫຼົງດຶງແຮງເດີທຸກຄົນ, ເພາະວ່າມັນອ່ອນນຸ້ມຂະໜາດເດີທຸກຄົນ. ເອົາລົງໄປແລ້ວກໍຄ້ຽວຄົນມັນ ພິກມັນເນາະ ໃຫ້ມັນພອງດີເນາະທຸກຄົນເນາະ. ຖ້າບໍ່ພິກກັບດ້ານນີ້ມັນບໍ່ພອງດີເນາະທຸກຄົນ. ຄົນໄປຄົນມາ ພິກໄປພິກມາແບບນີ້ແຫຼະທຸກຄົນ. ໃຈເຢັນໆ ຄ່ອຍເຮັດໄປເນາະ. ໃຈເຢັນ ຢ່າສູ່ເຮັດໃຈເຢັນປານນ້ຳລວກໄກ່ເດີທຸກຄົນ. ເວົ້າມາແລ້ວກໍຢາກຫົວເນາະທຸກຄົນເນາະ. ຖ້າຜູ້ໃດຢາກເຮັດໃຫ້ເປັນນີ້ຕ້ອງເບິ່ງໃຫ້ຈົບເດີທຸກຄົນ. ວິດີໂອເຮັດຂະໜົມແນວຍາກໆແບບຊີ້ມັນກໍຈະຍາວເນາະ. ຄັນຖ້າວ່າວິດີໂອຍາວແລ້ວພາກັນບໍ່ຢາກເບິ່ງ, ຄັນຖ້າວ່າເຮັດວິດີໂອສັ້ນໆນີ້ ຂ້ອຍກໍບອກໄດ້ເຮັດ ເຫັນແຕ່ຕອນທອດນັ້ນແຫຼະເນາະທຸກຄົນເນາະ, ເຫັນແຕ່ຕອນທອດແລ້ວຫັ້ນລະ ແບບນັ້ນລະ 1 ນາທີຫັ້ນນະ. ຫຼືວ່າເຮັດເປັນຄລິບຕຳແຈ່ວບໍ ແບບຊັ້ນເນາະ 1 ນາທີກໍຈະໄດ້ແບບນັ້ນລະ. ເຮັດຍາກໆຄືຊີ້ນີ້ ອີໃຫ້ວິດີໂອມັນສັ້ນນີ້ບໍ່ໄດ້ເດີທຸກຄົນ. ແລ້ວກະຕ້ອງເບິ່ງໃຫ້ຈົບເນາະ, ຢ່າຟ້າວຖາມ, ເບິ່ງໃຫ້ຈົບ. ສູດກະຂຽນໄວ້ໃຫ້ໜ້າວິດີໂອຢ່າງຄັກ. ຖ້າວ່າຜູ້ໃດຢາກໄດ້ເປັນພາສາອັງກິດນີ້ກະເອົາແຄປໜ້າຈໍແລ້ວໄປແປເອົາເດີທຸກຄົນເດີ. ມາມອງເອລິດເອລິນກະວຽກຫຼາຍໆເນາະທຸກຄົນເນາະ. ມີຫຼາຍອັນເຮັດເນາະ, ບໍ່ຈັກວ່າຈະເບິ່ງລູກ ລ້ຽງລູກ ໄປນັ້ນໄປນີ້ຫຼາຍຢ່າງເນາະທຸກຄົນເນາະ. ຟັງພາສາມາມອງເອລິດເອລິນເຂົ້າໃຈ ແລ້ວກະແຄປໜ້າຈໍ ແລ້ວກະໄປແປເອົາເດີທຸກຄົນເດີ. ບໍ່ເຂົ້າໃຈອັນໃດລະຈຶ່ງຄ່ອຍສົ່ງມາຖາມນະທຸກຄົນເນາະ. ມາມອງເອລິດເອລິນບອກທຸກຂັ້ນຕອນຢູ່ໃນຄລິບວິດີໂອນີ້ໝົດລະເນາະ, ໄປແບບຊ້າໆແລ້ວເນາະທຸກຄົນ, ບໍ່ມີກັກລະເດີທຸກຄົນ. ເບິ່ງແລ້ວກໍພາກັນເອົາໄປເຮັດກິນລອງເບິ່ງເດີ. ຖ້າຜູ້ໃດເຮັດແລ້ວອອກມາມີຮູບລັກໜ້າຕາແບບໃດກໍພາກັນຄອມເມັນໃຫ້ມາມອງເອລິດເອລິນເຫັນແດ່ເດີທຸກຄົນເດີ. ມາມອງເອລິດເອລິນກໍຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບວິດີໂອນີ້ຈົນຈົບເນາະ. ຢ່າລືມພາກັນກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເດີ. ໄປລະ ບາຍບາຍ.